ປະມານສ່ຳເພິ່ນເຄີຍຊື້ໄວ້ຫັ້ນນະ. ໜ້າຊິໂຕນີ້ບໍ່? ເອີ ໂອເຄ. ສອງອັນ ເຈົ້າ ເພິ່ນມີນັອດໃຫ້ບໍ່ ຫຼືວ່າຊື້ຕ່າງຫາກ? ບໍ່ມີນັອດ. ໂອ້ ນັອດເພິ່ນຊື້ໄປແລ້ວນະ. ເທົ່າໃດເນາະ ເປັນກອງທີ່ລະລຶກ ທາງບ່າວເຜິ້ງເຄີຍລ່ານີ້ ບໍ່ມີຫຍັງໃຫ້ ມີແຕ່ຮອຍຍິ້ມ ຮອຍຍິ້ມແກ້ວວອງຂ້ອຍນີ້ແຫຼະເດີ. ອ່ະ ພີ່ນ້ອງເນາະ ເປີດຄລິບເປີດພາບມາຕອນບ່າຍໆຈັກໜ້ອຍ ພີ່ນ້ອງເນາະ. ພໍດີທາງລູກພີ່ ຫຼືທາງບ່າວຕຽງເພິ່ນເນາະ ໄດ້ມອບໝາຍໜ້າທີ່ອັນໃຫຍ່ຫຼວງ ໃຫ້ທາງບ່າວເຜິ້ງໄດ້ລາ. ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍໄດ້ຄືເກົ່າເນາະ. ມື້ນີ້ທາງລູກພີ່ໃຫ້ທາງບ່າວເຜິ້ງອອກມາຊື້ບານພັບປະຕູ ມັນຂາດໄປສອງອັນພີ່ນ້ອງເນາະ. ກໍເລີຍແລ່ນອອກມາເຫັນສາຍນ້ຳຜ່ານທ່າມກາງໝູ່ບ້ານເນາະ ກໍເລີຍເກັບພາບບັນຍາກາດເລັກນ້ອຍໃຫ້ປ້າລຸງ FC ໄດ້ເບິ່ງພີ່ນ້ອງເນາະ. ພຸ້ນແຫຼະ ຂຶ້ນໄປພຸ້ນພີ່ນ້ອງເນາະ. ໄປຊື້ນຳກັນ. ປຶບ ຮຽບຮ້ອຍບາດເນາະ. ໄປ ສາຍນ້ຳລຳທານ. ເອີຍ ເບຣກລົດເພິ່ນກະ ໂອ້ ໂອ້ ຂີ່ລົດຂຶ້ນພູກ່ອນພີ່ນ້ອງເນາະ. ກະບໍ່ໄກປານໃດເດ້ພີ່ນ້ອງເນາະ ປະມານ 300 ແມັດ ຈາກເຮືອນສາວພອນອອກມາຫາຮ້ານຄ້າກໍໄດ້ເນາະ ແຕ່ທາງລາດຊັນເດ້ພີ່ນ້ອງເນາະ. ເດີ ຮ້ານໃດເດ້ບາດ ຮ້ານແລກບໍ່? ໜ້າຊິເປັນຮ້ານແລກ ຮ້ານແລກແຫກມານທີ່ເຄີຍພົບພໍ້ສາວພອນມື້ທຳອິດເລີຍພີ່ນ້ອງເນາະ. ອຸປະກອນກໍ່ສ້າງ ມີຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເນາະ. ແມ່ຄ້າ ຊື້ບານພັບປະຕູແດ່ສອງອັນ. ເລີຍ ໜ້າຊິໂຕນ້ອຍ ໃຊ່ ນ້ອຍສ່ຳໃດໃຫຍ່ສ່ຳໃດມາເບິ່ງ. ປະມານສ່ຳເພິ່ນເຄີຍຊື້ໄວ້ຫັ້ນນະ. ໜ້າຊິໂຕນີ້ບໍ່? ເອີ ໂອເຄ. ສອງອັນ ເຈົ້າ ເພິ່ນມີນັອດໃຫ້ບໍ່ ຫຼືວ່າຊື້ຕ່າງຫາກ? ບໍ່ມີນັອດ. ໂອ້ ນັອດເພິ່ນຊື້ໄປແລ້ວນະ. ເທົ່າໃດ? ພໍດີ 20 ພັນ. ໂອເຄ ອັນໜຶ່ງ 10 ພັນ. ໂດຍ ວິວທິວທັດບ້ານສາວພອນພີ່ນ້ອງເນາະ. ຍັງເປັນໝອກຢູ່ເດ້ພີ່ນ້ອງເນາະ ໝອກຝົນເນາະ. ຢູ່ເທິງນະຝົນຕົກເດ້ ລະອອງຝົນ ຄືຢາງລົດເພິ່ນຮົ່ວບໍ່ ໄປໂທດເພິ່ນແລ້ວຂ້ອຍນີ້. ຄ່ອຍໄປ ເບຣກລົດເພິ່ນກໍຍົກສູງຊ້ຳ. ຢ້ານເລີຍ. ໂອ້ ແຕ່ວ່າອາກາດດີເດ້ພີ່ນ້ອງເນາະ ຢູ່ເທິງຄືຊິເຢັນຈ້ອຍໆ ແຕ່ຍາມມື້ເຊົ້າຝົນຄ່ອນຂ້າງຕົກ. ນີ້ແຫຼະພີ່ນ້ອງເນາະ ນ້ຳຢອນໄປອີກ 37 ກິໂລ ພູກອງເຂົ້າອີກ 11 ກິໂລເນາະ. ພູກອງເຂົ້າຂຶ້ນໄປທາງນີ້ເລີຍເນາະ. ໂອ້ ໄປທາງບ້ານເພິ່ນ ໄປ ຂຶ້ນທາງຄ່ອນຂ້າງຍາກແລ້ວບັດ. ວິວທິວທັດທາງເຂົ້າບ້ານເພິ່ນ. ພາກັນຈອດລົດໄວ້ຢູ່ນີ້ ເຮົາຂຶ້ນໄປໄວ້ບໍ່ເບິດເລີຍເນາະ. ທາງເຂົ້າບ້ານແຄບນີ້ແຫຼະ ທາງຂຶ້ນໄປພູກອງເຂົ້າອີກ 11 ກິໂລ. ໃສຂ້ອຍຊິຂຶ້ນໄປໄດ້ບາດ ໄດ້ຢູ່ຕິເນາະ. ຄືລື່ນແທ້ລະ. ອໍ ທີ່ສຸດ ອຶບ ເຮັດ ບໍ່ຂຶ້ນ ບໍ່ຂຶ້ນ ໂອ້ໂຫ ລື່ນເລີຍພີ່ນ້ອງເນາະ. ໂອ້ ເກືອບບໍ່ລອດ ເອົາໄປໂສກໄປເທວດີນີ້ ອຶບ ໂອ້ ມາແຕ່ຊື່ບ້ານພັດ ໄດ້ແລ້ວເນາະ ເກືອບຂຶ້ນມາບໍ່ໄດ້ເມື່ອກີ້ນີ້ ໝື່ນຈ້າ ໂອ້ ສວດມາພີ່ນ້ອງເນາະ ອຶບ ໂອ້ ໂອ້ ເປັນຫຍັງ ໄປສ້າງບໍ່? ໂອ້ ໃສ່ກະເປົາ ໃສ່ເອົາ ຂອບໃຈ ຂອບໃຈ ສອງອັນນີ້ຖືກໄວ້ ໂອ້ ເອົ້າ ກະແຈເຄື່ອງບິນ ກະແຈລົດ ຮອດຂັ້ນຕອນໃດແລ້ວ ໄປປະລຸງ ໄປຊິພາປະລຸງໄປເບິ່ງນຳກັນ. ອ່ະ ຈັກໜ່ອຍຈັ່ງພາກັນເຂົ້າໄປເບິ່ງພີ່ນ້ອງເນາະ ດຽວຖ້າວ່າເພິ່ນຊິພາເລາະເບິ່ງເລາະຊົມຊະກ່ອນເນາະ ຂ້າງນອກເປັນແນວໃດ ຂອບປະຕູ ບານປະຕູ ການເຂົ້າໃບປະຕູ ບານປະຕູ ໂອເຄເນາະ. ອັນນີ້ນີ້ຊິເປັນຊ່າງທາສີພີ່ນ້ອງເນາະ ຖ້າວ່າເປື້ອນໜ້ອຍໜຶ່ງນີ້ຊິເປັນສີທາຊ່າງແລ້ວບາດນີ້ເນາະ. ໂຮງເຮືອນເພິ່ນກະໃບເບິດຄົມລະພີ່ນ້ອງເນາະ. ອັນນີ້ທາສອງລອບແລ້ວແມ່ນບໍ່? ທາສອງລອບແລ້ວນະ ສີຄວັນບຸລີເດີພີ່ນ້ອງເດີເນາະ. ມື້ອື່ນເດີພີ່ນ້ອງເດີເນາະ ເປັນມື້ສຸດທ້າຍ ທີມງານເຮົາກໍຊິເດີນທາງກັບພູມລຳເນົາແລ້ວບາດນີ້ເນາະ. ມື້ອື່ນກໍຮອດຍາມແຍກຍ້າຍເນາະ ງານລ້ຽງກໍມີວັນເລີກລາ ບໍ່ຢາກຈາກເຈົ້າ ບໍ່ຢາກຈາກເຈົ້າ ເວລານັ້ນພັດໄຫຼມາພີ່ນ້ອງເອີຍເນາະ. ເນາະ ໂອກາດໜ້າຟ້າໃໝ່ຈັ່ງວ່າກັນຕື່ມອີກເນາະ ເພາະວ່າບຸນຮອດຕອດກ່ຽວມາອີກ ກໍຊິໄດ້ມາຮ່ວມຂຶ້ນເຮືອນໃໝ່ໃສ່ຫຍ້າງາມນຳເພິ່ນຢູ່ບໍ່ພີ່ນ້ອງເນາະ. ຖ້າລຸ້ນເບິ່ງນຳກັນພີ່ນ້ອງ ຖ້າມີຂ່າວດີກໍຢາກແລ່ນຂຶ້ນມານຳເພິ່ນຢູ່ເດ້ພີ່ນ້ອງເນາະ ມາຮ່ວມຍິນດີທາງບ້ານສາວພອນເພິ່ນພີ່ນ້ອງເນາະ. ເອີບ ໄປເບິ່ງຂ້າງໃນກັນບາດ. ຮຽບຮ້ອຍ. ໂອ້ ໄມ້ຫຍັງອ້າຍ ຄືເຫຼືອງຄັກແທ້ນີ້? ໄມ້ແຄນ ແຄນເປົ່ານີ້ບໍ່ແມ່ນໄດ໋ນີ້ເນາະ. ແຄນຫີນເນາະ. ຮະ? ໄມ້ແຄນຫີນ ໄມ້ແຄນຫີນ. ໃບໂຮງເຮືອນລາວບໍ່ຢາກຄົມປານໃດບໍ່ຈັກອັນນີ້ເນາະ ຫຼືວ່າໄມ້ມັນແກ່ນນະ? ໄມ້ມັນແກ່ນນີ້ເນາະ. ມີຢູ່ບໍ່ອ້າຍ ນັອດ? ນັອດມີຢູ່ບໍ່? ມີລະ. ໂອ້ ເພາະວ່າໄປຊື້ກີ້ນີ້ເພິ່ນວ່າ ນັອດເພິ່ນຊື້ໄປແລ້ວເພິ່ນວ່າ ບໍ່ພໍກໍຊິໄດ້ແລ່ນໄປອີກເດ້ນີ້. ຮ້ານຄ້າເພິ່ນເນາະ ເອົາອີກແລ້ວບໍ່ ຍັງບໍ່ແລ້ວຢູ່ບໍ່ ເພິ່ນວ່າ ວານພາບນີ້ ໂອ້ຍ ພໍໄປຂາຍເຄື່ອງບໍ່ ຄິດໃນໃຈດອກພີ່ນ້ອງ ບໍ່ກ້າເວົ້າກັບເພິ່ນ. ເຮັດຫຍັງອີກບາດໜຶ່ງພີ່ນ້ອງເນາະ. ສຽງຄ່ອນຂ້າງດັງພີ່ນ້ອງ ທາງວ່າໄມບໍ່ຄ່ອຍດີປານໃດ. ປັບຂ້າງນີ້ກະຮຽບຮ້ອຍເນາະ ສີທາຮຽບຮ້ອຍ ທາສີສັນ ເຫຼືອແຕ່ໄລ່ຂອບປະຕູ ໄລ່ເກັບສີຂອບປະຕູຈັກໜ້ອຍພີ່ນ້ອງເນາະ. ນີ້ໄລ່ເກັບເປັນສີຂາວ ອັນນີ້ເປັນສີໂຊລາຍໄມ້ເນາະ ຄ້າຍໆກັບແລັກເກີແຫຼະພີ່ນ້ອງ. ນີ້ ມາ ພາປ້າລຸງ FC ມາເບິ່ງ. ເປັນສະຫວ່ານບໍ່ມີບໍ່? ສະຫວ່ານບໍ່ມີ ເທໄປແລ້ວ. ໂອ້ຍເນາະ ຂະໜາດເຄື່ອງໃຊ້ໄຟຟ້າຍັງບໍ່ໄຫວນຳຊ່າງ. ເປະແລ້ວບໍ່? ເຄື່ອງໃຊ້ໄຟຟ້າຍັງເອົາຊ່າງບໍ່ຢູ່ອະ. ພີ່ນ້ອງເນາະ ຄົນອື່ນເພິ່ນກ່ອນຊິກັບບ້ານມື້ອື່ນເພິ່ນກໍມີແຕ່ ສົມມຸດມື້ອື່ນເພິ່ນຈັກວ່າໃຫ້ ກ່ອນຊິຈາກລາພຸ້ນ ເຮົາກໍຈະໄປ. ຂ້ອຍພັດໄຫ້ຄູ່ມື້ເດ້ ບໍ່ຕຽງ. ໄຫ້ຫຍັງ? ຕັ້ງແຕ່ມື້ອັນກິນເຂົ້າມື້ນະພຸ້ນ ໃຫ້ຂອງທີ່ລະລຶກ ໃຫ້ຮອຍຍິ້ມເດີຂ້ອຍໄດ໋. ໝູ່ລົດມື້ໜຶ່ງໃຫ້ເທື່ອໜຶ່ງເນາະ ເທິງເທື່ອໜຶ່ງ ຂ້ອຍໃຫ້ຊຸມື້ຂ້ອຍວ່າ. ໂອ້ ທາງລຸງເພິ່ນໄດ້ອັນເສື້ອເນາະ ເປັນຂອງທີ່ລະລຶກ. ທາງບ່າວເຜິ້ງເຄີຍຫຼ້ານີ້ບໍ່ມີຫຍັງໃຫ້ ມີແຕ່ຮອຍຍິ້ມ ຮອຍຍິ້ມແຂ້ວວ່ອງຂ້ອຍນີ້ແຫຼະເດີ. ເຫັນບາດໃດນີ້ ຄັນເຈົ້າບໍ່ມີຮອຍຍິ້ມນີ້ບໍ່ແມ່ນຂ້ອຍເນາະ ແມ່ນເນາະສາວພອນ. ເນາະ ພຸ້ນແຫຼະ ມື້ອື່ນພຸ້ນແຫຼະພີ່ນ້ອງເນາະ ຊິຮອດຍາມບໍ່ຢາກຈາກເຈົ້າ ເວລານັ້ນພັດໄລ່ມາແລ້ວບາດເນາະ. ນ້ຳຫູນ້ຳຕາ ຢ່າໃຫ້ເຫັນເດີມື້ອື່ນເດີສາວພອນເດີ. ຕ້ອງເຫັນແນ່ນອນເນາະ. ເນາະ ເຮົາກໍຈັກໃຜຊິໃຫ້ແຂ່ງໃຜແລ້ວບາດນີ້ພີ່ນ້ອງເນາະ. ເຖິງເປັນເວລາຊິບໍ່ດົນນານ ແຕ່ກໍມີແບບວ່າຄວາມຜູກພັນເນາະ ຜູກພັນແບບວ່າຫ່ວງໃຍຫັ້ນນະພີ່ນ້ອງເນາະ. ເຮົາກໍບອກບໍ່ຖືກຄືກັນເນາະ. ວ່າດອກເຈົ້າກໍເນາະ ເຈົ້າກໍຊິນ້ຳຕາຕື່ນຄືຂ້ອຍບໍ່? ຂ້ອຍໄປເຫັນຄລິບເກົ່າເຈົ້າໃນເຟສບຸກທີ່ເພິ່ນເອົາລົງໃນເພຈໃນຫຍັງນະ ເຫັນເຈົ້າຢືນຢູ່ ຂ້ອຍໂລດ ໂອ້ ບ່າວບຸນເປີດມື້ວານນີ້ນ້ຳຕາຄໍຢູ່ທາງຫຼັງເນາະ. ຈັ່ງແບບເຮັດແບບຕຳໃຈອີ່ຫຼີເດ້ເນາະ ບໍ່ຈັກຝົນຕົກແລ້ວ ໂອ້ຍ ຜູ້ນ້ອຍນີ້ແຫຼະພີ່ນ້ອງເນາະ. ເອົ້າ ຄັນຊັ້ນກໍຊິພາປ້າລຸງ FC ເພິ່ນໄປເບິ່ງເພິ່ນເຂົ້າບ້ານພຸ້ນແຫຼະພີ່ນ້ອງເນາະ. ຈັກໜ້ອຍເພິ່ນຊິເຂົ້າໂໝດຊຶ້ງ ຂ້ອຍກໍຊິໄຫ້ນຳເນາະ ສາວພອນ. ສະບາຍດີເຈົ້າ. ເອົ້າ ໄປພີ່ນ້ອງ ພີ້ ວຽກເຮົາໂຕນີ້ເນາະ. ເປັນໄດ ເຂົ້າກັນປະປືນແກັບ. ລອງອັນນີ້ອີກໜ້ອຍໜຶ່ງ. ເສຍເປີດໄປທາງໃດນີ້? ເປີດທາງກາງມານີ້ເລີຍ. ຫຼືວ່າເອົາເປີດມານີ້ບໍ່? ເອົາເປີດມານີ້ບໍ່ວິດພີ່ນ້ອງ ຖ້າວ່າປະມານຊ່ຳນີ້ ເປີດແລ້ວວິດເລີຍ. ເພິ່ນຊິເອົາເປີດມາຂ້າງນີ້ ຂ້າງຂວາ. ເປີດມາຂ້າງຂວາພີ່ນ້ອງເອີຍເນາະ. ຖ້າຊິເປີດໄປຂ້າງນັ້ນກໍພໍດີກະເທີນຕິດ ຕິດພໍດີຈັ່ງຊິຕຶກແຫຼະນະ. ປິດແຈບຊິໄຄຢູ່. ຮຽບຮ້ອຍ. ຝົນຕົກບໍ່? ເວລາ ເອົາອັນເສັ້ນດຽວໄດ້ ສ້າງຢູ່ທາງໃນບໍ່ ເອົາສາມເສັ້ນເດ້. ເອົາແຊວເພິ່ນຫຼິ້ນພີ່ນ້ອງເນາະ ແຊວຫຼິ້ນແຊວມ່ວນຊີ້ເດີພີ່ນ້ອງເດີເນາະ. ໃຊ້ໄດ້ຈັກເສັ້ນຊ່າງ? ໂອ້ ເພິ່ນ ມັນແລ່ນຂຶ້ນ ໂດຍໆເນາະ ເອົາເພິ່ນຂີດເພິ່ນຄົມພີ່ນ້ອງເນາະ. ເຮັດບາດໄດ້ເວລາຕັດອີກບາດນີ້ເນາະ ໃບວົງເດືອນເພິ່ນກໍບໍ່ຢາກຄົມປານໃດ. ເຂົ້າບານປະຕູ ໃບປະຕູລຽບຮ້ອຍພີ່ນ້ອງ ໃບປະຕູໃຫຍ່ນີ້ງາມອີ່ຫຼີນີ້ເນາະ. ມື້ເຊົ້ານີ້ກໍມາລູບ ມັນລູບອີກແລ້ວຂ້ອຍນະ. ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ຢ້ານວ່າສຽງດັງຖືກໃສ່ປະລຸງເພິ່ນເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີ ຢູ່ດີມີແຮງເບິດທຸກຜູ້ທຸກຄົນ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປລະພີ່ນ້ອງ ສະບາຍດີເຈົ້າ.